ະບາຍດີທຸກຄົນເນາະ, ສະບາຍດີທ່ານຜູ້ຊົມເນາະ, ຕ້ອນຮັບທ່ານເຂົ້າສູ່ລາຍການນາງຟ້າພາທ່ຽວນັ້ນເອງ. ຂ້າພະເຈົ້າມີຊື່ວ່າ ແສງດາວ ສາມຸນຕີ ຫຼືວ່າ ບີ ນັ້ນເອງເນາະ. ເຊິ່ງໃນຕອນນີ້ ບີ ຈະພາທ່ານທ່ອງທ່ຽວໄປຍັງແຂວງຕ່າງໆ ໃນຮູບແບບຊິຕີ້ທົວເນາະ ຫຼືວ່າແບບໃນຕົວເມືອງນັ້ນເອງ ແລ້ວພ້ອມພາທ່ານໄປສຳຜັດກັບການບໍລິການທີ່ອົບອຸ່ນ ແລະ ກະປະທັບໃຈຂອງສາຍການບິນລາວເນາະ. ແລະ ແຂວງທຳອິດທີ່ວ່າ ບີ ຈະພາທ່ານໄປຍັງທ່ອງທ່ຽວ ກໍຄືແຂວງຫຼວງພະບາງເນາະ. ເຊິ່ງຈາກທີ່ ບີ ໄດ້ຮັບຮູ້ ແລະ ໄດ້ຍິນມາວ່າແຂວງຫຼວງພະບາງເນາະ ເປັນເມືອງທີ່ສວຍງາມ ແລະ ກະງຽບສະຫງົບ ແລະ ຍັງເປັນເມືອງມໍລະດົກໂລກອີກດ້ວຍ. ເຊິ່ງກ່ອນອື່ນໝົດທີ່ວ່າເຮົາຈະເດີນທາງໄປຍັງຫຼວງພະບາງ ເຮົາກໍຕ້ອງມີພາຫະນະກັນກ່ອນ, ເຊິ່ງ ບີ ເລືອກໃຊ້ການບໍລິການຂອງສາຍການບິນລາວເນາະ. ແລະ ໃນຕອນນີ້ກໍບໍ່ແມ່ນເລື່ອງຍາກເລີຍທີ່ວ່າເຮົາຈະຈອງປີ້ເຮືອບິນເນາະ, ເພາະວ່າການບິນລາວເພິ່ນໄດ້ມີສາຍດ່ວນ 1626 ເນາະ. ດຽວ ບີ ຈະໂທຈອງນຳເພິ່ນດຽວນີ້ເລີຍ. ການບິນລາວ ສະບາຍດີ ສີສຸກີ້ຮັບສາຍ, ມີຫຍັງໃຫ້ຊ່ວຍບໍ່ເຈົ້າ? ເຈົ້າ, ຄືວ່າຕອນນີ້ຂ້ອຍຢາກຈອງປີ້ຍົນໄປຍັງຫຼວງພະບາງໜຶ່ງບ່ອນນະເຈົ້າ, ຂອງມື້ອື່ນນະ. ຄືວ່າຢາກສອບຖາມວ່າມື້ອື່ນມີຖ້ຽວໃດແດ່ເນາະເຈົ້າ? ເຈົ້າ, ຂໍຂອບໃຈຫຼາຍໆ. ຖືວ່າເປັນທີ່ຮຽບຮ້ອຍເນາະ ສຳລັບການຈອງປີ້ເຮືອບິນທີ່ວ່າຈະເດີນທາງໄປຍັງຫຼວງພະບາງ. ຢາກບອກວ່າສາວຄອລເຊັນເຕີຂອງການບິນລາວແມ່ນເວົ້າຈາມ່ວນ ແລະ ກະສຸພາບຫຼາຍ, ຖືວ່າເປັນການບໍລິການທີ່ດີເລີຍຂອງການບິນລາວເນາະ. ສຳລັບຂັ້ນຕອນຕໍ່ໄປແມ່ນ ບີ ຈະໄດ້ເຂົ້າໄປຊຳລະເງິນເນາະ ແລ້ວໄປເອົາປີ້ເຮືອບິນຢູ່ທີ່ຫ້ອງການຂອງການບິນລາວ. ສະບາຍດີ, ຄືວ່າໄດ້ຈອງປີ້ຜ່ານຄອລເຊັນເຕີເນາະ ເພື່ອຈະເດີນທາງໄປຫຼວງພະບາງ, ດຽວກະຊອກໃຫ້ເລີຍ. ຂອບໃຈ. ເອົາລະ ຕອນນີ້ທຸກຄົນ, ພະນັກງານຂອງການບິນລາວກໍໄດ້ກວດສອບບ່ອນນັ່ງໃຫ້ບີຢູ່ ແລະ ນີ້ເລີຍ ບັດສິດທິພິເສດຂອງການບິນລາວ, ເຊິ່ງບີເອງກໍຢາກຮູ້ຄືກັນວ່າບັດນີ້ສາມາດໃຊ້ສິດຫຍັງໄດ້ແດ່. ດຽວເຮົາໄປສອບຖາມພະນັກງານກັນເລີຍ. ຂໍໂທດເດີເຈົ້າ, ບັດສິດທິພິເສດຂອງການບິນລາວນີ້ສາມາດໃຊ້ສິດຫຍັງໄດ້ແດ່? ດຽວກວດສອບໃຫ້ເດີເຈົ້າ. ເຈົ້າ, ດຽວນ້ອງກວດໃຫ້. ໂດຍຕອນນີ້ຄະແນນສະສົມຂອງອ້າຍມີ 5,000 ຄະແນນເນາະ, ເຊິ່ງອ້າຍສາມາດນຳໃຊ້ຄະແນນສະສົມນີ້ ສາມາດນຳມາແລກປີ້ເຮືອບິນ, ອັບເກຣດບ່ອນນັ່ງເປັນຊັ້ນທຸລະກິດ ຫຼືວ່າຈະເພີ່ມນ້ຳໜັກກະເປົາເນາະ. ແລະ ທີ່ສຳຄັນ ອ້າຍຈະເດີນທາງໄປຫຼວງພະບາງເນາະ, ອ້າຍສາມາດນຳໃຊ້ບັດຄຳນີ້ ເພື່ອໄປຮັບເປັນສ່ວນຫຼຸດໃນການເຂົ້າພັກຢູ່ທີ່ໂຮງແຮມເມືອງທອງ ແລະ ອ້າຍຍັງສາມາດນຳໃຊ້ບັດນີ້ເຂົ້າໄປໃຊ້ໃນຫ້ອງລໍຖ້າພິເສດ ເພື່ອລໍຖ້າຂຶ້ນເຮືອບິນໄດ້ອີກເນາະ. ໂອ້ ວ້າວ ບັດນີ້ຄືມີສິດທິພິເສດຫຼາຍແທ້. ດຽວຂໍອັບເກຣດເປັນຊັ້ນບ່ອນນັ່ງພິເສດເລີຍເນາະ. ເຈົ້າ, ດຽວນ້ອງຈະເຮັດການອັບເກຣດໃຫ້ເນາະ. ເຈົ້າ, ຕອນນີ້ແມ່ນສຳເລັດແລ້ວເນາະ. ຂອບໃຈ. ຖືວ່າສຳເລັດກັນເປັນທີ່ຮຽບຮ້ອຍເນາະ ສຳລັບການຊື້ປີ້ເຮືອບິນເພື່ອຈະເດີນທາງໄປຍັງຫຼວງພະບາງເນາະ. ຖືວ່າມີຄວາມສະດວກສະບາຍຫຼາຍ ຕັ້ງແຕ່ການໂທຈອງ ແລະ ລວມທັງການຈ່າຍເງິນ. ອີກຢ່າງພະນັກງານໜ້າຮັກ ແລະ ກະຍິ້ມແຍ້ມແຈ່ມໃສດີ. ແລະ ໃນມື້ອື່ນ ບີ ກໍຈະເດີນທາງໄປຍັງຫຼວງພະບາງກັນແລ້ວ. ມາຕິດຕາມກັນເລີຍວ່າການເດີນທາງໄປຫຼວງພະບາງຂອງບີ ຈະເປັນແນວໃດ. ແລ້ວຕອນນີ້ ບີ ຂໍໂຕໄປກຽມໂຕ ກຽມເຄື່ອງ ເພື່ອຈະເດີນທາງໄປຫຼວງພະບາງມື້ກ່ອນ. ເຈີກັນມື້ອື່ນ. ແລະ ຕອນນີ້ເຮົາກໍມາຢູ່ທີ່ສະໜາມບິນວັດໄຕກັນເປັນທີ່ຮຽບຮ້ອຍແລ້ວເນາະ. ບີ ພ້ອມແລ້ວທີ່ຈະເດີນທາງໄປຍັງຫຼວງພະບາງ. ຂັ້ນຕອນແລກ ກ່ອນເຮົາຈະເດີນທາງໄປຫຼວງພະບາງ ເຮົາຕ້ອງໄປເຊັກອິນ ຫຼືວ່າແຈ້ງປີ້ກັນກ່ອນເອງ. ໄປ ພວກເຮົາໄປແຈ້ງປີ້ພ້ອມກັນເລີຍ. ຕອນນີ້ເນາະ ເຮົາມາຮອດແລ້ວ ຍົນຂອງພວກເຮົາ ຫຼວງພະບາງ ກໍຄືລຳນີ້ເນາະ. ຮູ້ສຶກວ່າລຳໃຫຍ່ ແລ້ວກໍງາມອີ່ຫຼີ. ດຽວເຂົ້າໄປຕໍ່ ເຂົ້າໄປເບິ່ງຂ້າງໃນຍົນກັນເປັນຈັ່ງໃດເນາະ. ຮູ້ສຶກວ່າການຕ້ອນຮັບຂອງການບິນລາວສຸດຍອດຫຼາຍ. ກໍມາຢູ່ເທິງເຮືອບິນກັນເປັນທີ່ຮຽບຮ້ອຍແລ້ວທຸກຄົນ. ເຮືອບິນທີ່ເຮົາຈະບິນໄປຫຼວງພະບາງໃນມື້ນີ້ກໍຄືເຮືອບິນຊະນິດ Airbus A320 A320 ເດີທຸກຄົນ. ເຊິ່ງຈະສັງເກດໄດ້ເລີຍວ່າເຮືອບິນຈະມີຄວາມກວ້າງ ແລະກະໃຫຍ່ຫຼາຍ ແລະທີ່ສຳຄັນ ເບາະນັ່ງຂອງ Business Airbus A320 ມີຄວາມໃຫຍ່ ນຸ້ມ ກວ້າງຫຼາຍ. ໃນທີ່ສຸດທ່ານຜູ້ຊົມ, ບີກໍເດີນທາງມາເຖິງເມືອງຫຼວງພະບາງ, ເມືອງມໍລະດົກໂລກເປັນທີ່ຮຽບຮ້ອຍແລ້ວ. ເຢ້! ກ່ອນທີ່ເຮົາຈະໄປທ່ອງທ່ຽວ, ສິ່ງແລກທີ່ເຮົາຈະເຮັດກໍຄືໄປຫາທີ່ພັກກັນກ່ອນ ແລະ ໂຮງແຮມທີ່ເຮົາຈະພັກກໍຄືໂຮງແຮມເມືອງທອງ. ຕອນນີ້ລົດທາງໂຮງແຮມເນາະ ກໍໄດ້ຈອດບີຢູ່ທາງໜ້າເປັນທີ່ຮຽບຮ້ອຍແລ້ວ. ໄປ, ດຽວບີຈະພາໄປເບິ່ງທີ່ພັກກັນເລີຍ.ໃນທີ່ສຸດ ບີກໍເດີນທາງມາເຖິງທີ່ພັກເປັນທີ່ຮຽບຮ້ອຍແລ້ວ. ເຢ້! ເນາະ, ສຳລັບໂຮງແຮມເມືອງທອງທີ່ບີເລືອກພັກໃນທຣິບນີ້, ຫຼັງຈາກທີ່ວ່າໄດ້ໄປເຫັນຫ້ອງນອນເພິ່ນມາ, ກໍຮູ້ສຶກວ່າຫ້ອງນອນເພິ່ນມີຄວາມກວ້າງຂວາງ ແລະ ຄວາມສະອາດອີກດ້ວຍ. ອີກຢ່າງ ບັນຍາກາດພາຍໃນໂຮງແຮມເພິ່ນຍັງມີບັນຍາກາດທີ່ສະຫງົບ ແລະ ດີ, ຍັງມີສະລອຍນ້ຳໃຫ້ແກ່ລູກຄ້າທີ່ວ່າມາໃຊ້ບໍລິການໂຮງແຮມເພິ່ນໄດ້ລອຍຟຣີອີກດ້ວຍ. ເໝາະອີ່ຫຼີສຳລັບນັກທ່ອງທ່ຽວ ຫຼືວ່າຜູ້ທີ່ຕ້ອງການມາພັກຜ່ອນໃນບັນຍາກາດທີ່ສະຫງົບແບບນີ້. ນອກຈາກນີ້ ທາງໂຮງແຮມເພິ່ນຍັງມີບໍລິການເພີ່ມເຕີມ ກໍຄືລົດຮັບສົ່ງຈາກສະໜາມບິນ, ມີຟຣີເຂົ້າເຊົ້າ ແລະ ຍັງມີເຄົາເຕີໄວ້ຄອຍເຊັກອິນໃຫ້ແກ່ລູກຄ້າທີ່ຈະເດີນທາງກັບ ຫຼືວ່າໄປຕໍ່ຕ່າງປະເທດອີກດ້ວຍ. ແລະ ການມາທ່ຽວຫຼວງພະບາງໃນຄັ້ງນີ້ ແນ່ນອນ ບີບໍ່ໄດ້ພາທຸກຄົນທ່ຽວແຕ່ພຽງຜູ້ດຽວແນ່ນອນ, ເພາະນີ້ຄືທຣິບນາງຟ້າພາທ່ຽວ. ເຮົາຈະມີນາງຟ້າງາມໆຄົນໜຶ່ງພາເຮົາທ່ຽວທົ່ວຫຼວງພະບາງ. ເພື່ອບໍ່ໃຫ້ເປັນການເສຍເວລາເນາະ, ເຮົາມາພົບກັບນາງຟ້າຄົນງາມເຮົາເລີຍ. ສະບາຍດີບີ. ສະບາຍດີ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າມີຊື່ວ່າ ວັນນະພາ ວາດສະວົງ. ແນ່ນອນເນາະ, ຂ້າພະເຈົ້າເປັນພະນັກງານຢູ່ຫ້ອງໂດຍສານຂອງສາຍການບິນລາວ ຫຼືວ່າແອໂຮສເຕສ ຫຼືວ່າເອີ້ນນາງຟ້າກໍໄດ້. ແນ່ນອນໃນທຣິບນີ້ເນາະ ຈະພາບີໄປທ່ຽວເມືອງຫຼວງພະບາງ. ສະຖານທີ່ຕ່າງໆທີ່ບີຈະພາໄປທ່ຽວນັ້ນກໍຈະມີ ຂຶ້ນພະທາດພູສີ, ວັດຊຽງທອງ, ນ້ຳຕົກຕາດກາດກວາງຊີ. ກ່ອນທີ່ເຮົາຈະໄປນັ້ນ ເຮົາກໍຈະຕ້ອງມີລົດຖີບໄປຂີ່ອ້ອມເມືອງຫຼວງພະບາງກັນເລີຍດີກວ່າ. ໂດຍ ເພາະວ່າເພື່ອເປັນການປະຈົນໄພທີ່ວ່າເຮັດໃຫ້ມັນໜ້າສົນໃຈ ແລະ ຕື່ນເຕັ້ນຫຼາຍຂຶ້ນກວ່າເກົ່າເນາະ. ສຸດຍອດ. ສະນັ້ນເຮົາຈະໄປຂີ່ລົດຖີບກັນເລີຍດີກວ່າ. ໄປເລີຍ. ໂອເຄ ໄປເລີຍ. ທຸກຄົນ, ຫຼັງຈາກທີ່ເຮົາໄປຂີ່ລົດຖີບກັນເນາະ ອ້ອມຕົວເມືອງຫຼວງພະບາງ ເມື່ອຍມາເບິດແລ້ວເນາະ. ຕອນນີ້ສາວເໝນາງຟ້າຄົນງາມຂອງເຮົາເນາະ ໄດ້ພາມາກິນເຂົ້າປຽກຮ້ານດັງຂອງຫຼວງພະບາງ. ເພິ່ນບອກວ່າຮ້ານນີ້ບໍ່ທຳມະດາ ແລ້ວກໍບໍ່ຄືໃຜ. ແມ່ນແລ້ວ ຢາກຮູ້ວ່າ ໄປຟັງເພິ່ນອະທິບາຍກັນເລີຍ ຮ້ານນີ້ມັນຕ່າງກັນຈັ່ງໃດເນາະ. ເຊິ່ງວ່າເຂົ້າປຽກຮ້ານນີ້ເນາະ ເປັນເຂົ້າປຽກຊື່ດັງ ຊື່ວ່າຮ້ານເຂົ້າປຽກໜ້າວັດທາດ. ທີ່ວ່າແຕກຕ່າງຈາກບ່ອນອື່ນກໍຄືເຂົ້າປຽກຫັ້ນນະ ຈະໃສ່ຜັກນ້ຳຢູ່ໃນເຂົ້າປຽກ. ອໍ ໃສ່ຜັກນ້ຳ ແລ້ວຮ້ານນີ້ນະຈະມີນ້ຳໝາກກ້ຽງເນາະ ກໍຄືນ້ຳໝາກກ້ຽງສົດທີ່ວ່າຄັ້ນສົດໆຈາກບ້ານນ້ຳບາກ ເຊິ່ງວ່າໄກອອກໄປຈາກຕົວເມືອງຫຼວງພະບາງໄປອີກໄກເຕີບເນາະ. ຮ້ານມີແຕ່ຮ້ານນີ້ ບໍ່ເຊື່ອລອງຊິມກັນເລີຍເນາະ. ເຮົາມາເທສລົດຊາດຂອງເຂົ້າປຽກໂດຍ ມາ ອັນນີ້ຈະເປັນຜັກນ້ຳທີ່ວ່າເພິ່ນໃສ່ຢູ່ໃນເຂົ້າປຽກ ທີ່ວ່າແຕກຕ່າງຈາກບ່ອນອື່ນ. ໂອ້ ຄວາມພິເສດຂອງເພິ່ນຢູ່ໝ່ອງນີ້ນີ້ເອງເນາະ. ແມ່ນແລ້ວ ທຸກຄົນ ໝ່ອງນີ້ເຂົ້າປຽກມີຫຼາຍຂະໜາດເດ້ ຈະມີຂະໜາດນ້ອຍ ຂະໜາດໃຫຍ່ ເຊິ່ງວ່າລູກຄ້າສາມາດເລືອກໄດ້ວ່າຈະເອົາຂະໜາດໃດ ຕາມໃຈລູກຄ້າທີ່ເຂົາຈະສັ່ງ. ໂອເຄ ດຽວເຮົາມາລອງຊິມຄຳແລກກັນເລີຍ. ໂອເຄ ລອງຊິມເລີຍ. ໂອ້ ຄວັນອອກ ໜ້າຈະຮ້ອນເນາະ ເໝາະສົມກັບອາກາດໜາວໆຈັ່ງຊີ້ເລີຍ. ແນ່ນອນທຸກຄົນ ຕອນນີ້ເຮົາກໍມາເຖິງທີ່ພັກກັນເປັນທີ່ຮຽບຮ້ອຍແລ້ວ. ມື້ນີ້ຮູ້ສຶກວ່າສຸດຍອດຫຼາຍກັບການທ່ອງທ່ຽວຕົວເມືອງຫຼວງພະບາງ ໂດຍສາວໝີນາງຟ້າພາທ່ຽວຂອງເຮົານີ້ເອງເນາະ. ເຈົ້າເນາະ ກໍຢາກຈະຖາມຄວາມຮູ້ສຶກຂອງບີເລີຍເນາະວ່າ ມື້ນີ້ຮູ້ສຶກປະທັບໃຈຫຍັງເປັນພິເສດບໍ່ ທີ່ວ່າໄດ້ໄປທ່ຽວຊົມຕົວເມືອງຫຼວງພະບາງໃນມື້ນີ້? ໂອ້ ຄວາມປະທັບໃຈແມ່ນມີຫຼາຍເລີຍ ສຳລັບການທ່ຽວຕົວເມືອງຫຼວງພະບາງທຸກມື້ນີ້ ໄດ້ມາເຫັນວິຖີຊີວິດການເປັນຢູ່ທີ່ວ່າເຮົາບໍ່ເຄີຍເຫັນມາກ່ອນ ເຫັນການໃຊ້ຊີວິດຂອງຊາວຫຼວງພະບາງ ທີ່ວິວທິວທັດທີ່ເຮົາບໍ່ເຄີຍເຫັນ ມີຢູ່ນີ້ ງາມອີ່ຫຼີຫຼວງພະບາງ. ອີກຢ່າງໜຶ່ງທີ່ປະທັບໃຈກໍຄືການຂີ່ລົດຖີບ ທ່ານຜູ້ຊົມ ຂີ່ລົດຖີບທ່ຽວຕົວເມືອງຫຼວງພະບາງ. ເຖິງວ່າອາກາດມື້ນີ້ມັນຈະມີໜາວໜ້ອຍໜຶ່ງ ມີຝົນໜ້ອຍໆ ແຕ່ບໍ່ມີອຸປະສັກສຳລັບພວກເຮົາເລີຍ ເພາະວ່າເມືອງຫຼວງພະບາງງາມອີ່ຫຼີ. ເຮົາຄຸ້ມທີ່ວ່າຈະເຮັດຈັ່ງຊີ້ແນ່ນອນ. ເຈົ້າເນາະ ແລະໃນມື້ນີ້ໝີກໍຈະຂໍປິດທ້າຍກັບອາຫານຄ່ຳສຸດແສນທີ່ຈະພິເສດໃນມື້ນີ້ ທີ່ທາງໂຮງແຮມເມືອງທອງເພິ່ນໄດ້ຈັດໃຫ້ເນາະ ກໍຄືອາຫານທີ່ວ່າທາງໂຮງແຮມເພິ່ນຈັດໃຫ້ພວກເຮົາສອງຄົນ. ແລະໃນມື້ນີ້ເນາະ ພວກເຮົາກໍຈະຂໍອະນຸຍາດຮັບປະທານອາຫານຄ່ຳກ່ອນ ແລະກໍຈະໄດ້ຂໍໂຕໄປພັກຜ່ອນ. ຢ່າລືມຕິດຕາມວ່າມື້ອື່ນພວກເຮົາສອງຄົນຈະພາທ່ານໄປທ່ອງທ່ຽວຢູ່ທີ່ໃສແດ່. ຕອນນີ້ພວກເຮົາຂໍອະນຸຍາດຮັບປະທານອາຫານກັນເລີຍເນາະ. ຂໍອະນຸຍາດຕຳກ່ອນນະ.